ເອົາ ມື້ນີ້ຫຼັງຈາກປີໃໝ່ມາກໍຄິດຢາກກິນລາບເນາະ ເອົາລາບ ເອົາໂຊກ ເອົາໄຊ ກິນລາບຊີ້ນດິບມື້ນີ້ນະ. ຊິມີຊີ້ນ ມີເຄື່ອງໃນ ມີໜັງ ໃສ່ແປ້ງນົວ ແລ້ວກໍໃສ່ໝາກເຜັດຜົງ ໃສ່ຂ່າລົງໄປ ແລ້ວກໍຊິມາໃສ່ປາແດກ ບາດນີ້ນະ. ໃສ່ນ້ຳປາອີກຕື່ມ ກະຊາວ ອັນນ່າ ລືມອັນເວົ້າສູ່ຟັງວ່າ ຂ້ອຍຫັ້ນມັກເຮັດແບບນີ້ ອັນເຮັດລາບດິບນີ້ນະ ອັນເອົາຊີ້ນຫັ້ນມາຊອຍ ຊອຍແລ້ວກະເອົາເກືອຫັ້ນນະໃສ່ໜ້ອຍໜຶ່ງ ບາດແລ້ວກະມາອັນປາດໝາກນາວຫັ້ນບີບລົງໄປໃຫ້ອັນ ໄປຄັ້ນຊີ້ນຈັກໜ້ອຍ ນວດໆຊີ້ນຫັ້ນນະ ໃຫ້ມັນອັນຊີ້ນຫັນໜ້ອຍໜຶ່ງຫັ້ນນະ ແລ້ວກະຈັ່ງຄ່ອຍຫັ້ນເອົາບີຫັ້ນມາອັນແຊ່ ບາດນີ້ແຊ່ບີໝັກໄວ້ຈັກ 15 ນາທີ ຫຼືວ່າ 20 ນາທີຫັ້ນນະ. ແບບນີ້ຫັ້ນມັນຊິອອກສົ້ມໆ ຂົມໆ ໜ້ອຍໜຶ່ງ ແຊບໃດ໋ ລອງເບິ່ງເດີ ລອງເຮັດເບິ່ງ ເຮັດແບບນີ້ຫັ້ນນະ. ອັນຊາວຊີ້ນນີ້ກໍຢາກອັນຊາວດົນແດ່ຈັກໜ້ອຍເດ້ ຂ້ອຍກໍຢ້ານມັນບໍ່ທົ່ວກັນ. ບາດແລ້ວກໍຈັ່ງເອົາຕັບຫັ້ນລົງໃສ່ບາດນີ້ນະ ເພາະວ່າຄັນຊິໃສ່ຕອນພ້ອມກັນໂລດຫັ້ນ ຕັບມັນຊິເປື່ອຍຫັ້ນນະ ຂ້ອຍບໍ່ມັກ. ອັນນີ້ມັນຈັ່ງຄ່ອຍໜ້າແຊບແດ່ຫັ້ນ ແປວ່າຕັບມັນຍັງກອບຢູ່ຫັ້ນນະ. ເອົາຕັບໃສ່ນຳຫຼັງ ແລ້ວກໍຈັ່ງຄ່ອຍຊາວ ຊາວ. ຕາມມາຈັກໜ້ອຍຈັ່ງໃສ່ເຂົ້າຂົ້ວບາດນີ້ນະ. ໃສ່ເຂົ້າຂົ້ວແລ້ວກໍຊາວໄປຕື່ມອີກຫັ້ນນະ ແລ້ວຈັ່ງຄ່ອຍອັນໄປໃສ່ຫອມບາດນັ້ນນະ ເພາະວ່າຂ້ອຍເຮັດນີ້ຂ້ອຍຕ້ອງໃສ່ເທື່ອລະຂັ້ນລະຕອນເດ້ ບໍ່ເອົາໝົດລົງກັນບາດດຽວໂລດ. ບາດນີ້ຈັ່ງໃສ່ຫອມ ອັນນີ້ນະ ຊາວທົ່ວແລ້ວຈັ່ງຫອມ ກໍຊິມີຫອມບົ່ວ ຫອມປ້ອມ ຫອມເປ ຫອມລາບນະ ມີຜັກຫອມຫໍ່ ຜັກອີ່ຫຍັງ ຜັກອີ່ຫຍັງ ເຂົາຮ້ອງຜັກຫອມຫວຽດບໍ ຕົວໜຶ່ງຫັ້ນນະ. ຫາກເຮັດລາບນີ້ນະ ຊິລາບຊີ້ນ ລາບໝູ ລາບໄກ່ກະຢ່າ ຂ້ອຍມັກໃສ່ຜັກຫອມເປເດ້ພວກເຈົ້າ. ໃສ່ຫອມເປມັນຫອມແຊບຫັ້ນນະ ຂ້ອຍມັກ ຂ້ອຍນະ ໃສ່ອັນນີ້ນະ. ແລ້ວກະຊາວໆໄປບາດນີ້ນະ. ນີ້ເປັນຕາແຊບຢູ່ບໍ່? ອ້າວ ຂອບອົກຂອບໃຈຫຼາຍໆເດີ ທີ່ເຂົ້າມາແວ່ເບິ່ງຄລິບຂ້ອຍນະ. ເອົາ ເສັດແລ້ວ ແລ້ວກະຊິໄປຕຽມກິນບາດນີ້ນະ.